ສະບາຍດີທຸກຄົນເນາະ, ມື້ນີ້ກໍຊິມາແນະນຳວິທີການຫຼິ້ນອິນໂທຣເພງສັນດານເກົ່າເນາະ ຂອງກະຕ່າຍພັນນິພາເນາະ. ມາເລີ່ມກັນເລີຍເນາະ. ມາຟັງເພງກ່ອນ. ໂອເຄ ສຳລັບເພງນີ້ກໍຊິຫຼິ້ນໃນຄອດ C ເນາະ Cໄມເນີ. ໂອເຄ ຂັ້ນຕອນແລກເນາະ ເຮົາກົດທີ່ສາຍ 2 ສາຍ 2 ຊ່ອງ 6 ພຸອອບມາຊ່ອງ 8 ສາຍ 2 ກົດທີ່ຊ່ອງ 6 ພຸອອບມາຊ່ອງ 8. ຂັ້ນຕອນແລກ. ຂັ້ນຕອນທີ 2 ກົດທີ່ສາຍ 1 ຊ່ອງ 11 ດັນສາຍເນາະ 11 ແລ້ວກໍມາ 10 8 ແລ້ວກໍຈັບສາຍ 2 ຊ່ອງ 8 ດີດກວາດລົງ. ທວນກັນເບິ່ງ. ໂອເຄ ຂັ້ນຕອນຕໍ່ມາ ສະໄລເນາະ ທຳການສະໄລ ສະໄລມາທີ່ສາຍ 1 ຊ່ອງ 8 ມາ 10 11 ມາທີ່ສາຍ 2 ຊ່ອງ 9 ສາຍ 3 ຊ່ອງ 8 ດີດກວາດລົງ. ເອົາມາລວມກັນເນາະ. ໂອເຄ ກໍຊິໄດ້ເນາະ. ຂັ້ນຕອນຕໍ່ມາ ເຮັດຄືເກົ່າເນາະ ສະໄລມາທີ່ຊ່ອງ 8 ສາຍ 1 ຊ່ອງ 8 10 11 ສາຍ 2 ຊ່ອງ 11 ສາຍ 3 ຊ່ອງ 12 ດີດກວາດລົງ. ມັນຊິເປັນແບບນີ້ເນາະ. ໂອເຄ ຂັ້ນຕອນສຸດທ້າຍ ສະໄລມາທີ່ສາຍ 1 ຊ່ອງ 10 ສະໄລມາຊ່ອງ 10 10 11 13 15 ດັນສາຍ 1 ຊ່ອງ 15 ດັນຂຶ້ນລອບໜຶ່ງ ແລ້ວກະປ່ອຍລົງມາເນາະ ແລ້ວກະດີດອີກລອບໜຶ່ງ ມັນຊິເປັນຊີ້ເນາະ. ຂະຫຍາວສາຍແດ່ເນາະ ແລ້ວກະກັບມາທີ່ຊ່ອງ 13 ສາຍ 1 ກັບມາຊ່ອງ 11 10 ຈັບສາຍ 2 ຊ່ອງ 11 ສະໄລມາຊ່ອງ 13. ໂອເຄ ລວມກັນກໍຈະເປັນຈັ່ງຊີ້ເນາະ. ເຄ. ຄືຊິຈຳກັນໄດ້ແນ່ເນາະ. ໂອເຄ ດຽວຈົບຄລິບໄວ້ສ່ຳນີ້ກ່ອນເນາະ, ດຽວຮອບໜ້າເຮົາຈັ່ງຄ່ອຍວ່າກັນເລື່ອງທ່ອນໂຊໂລທ່ອນກາງເນາະ. ຈັ່ງໃດກໍມື້ນີ້ກໍຂໍຂອບໃຈທີ່ຮັບຊົມເນາະ, ກໍຝາກກົດໄລກົດແຊເນາະ, ຖ້າມັກກໍຄອມເມັນມາເນາະ, ຢາກໃຫ້ ດຽວຮອບໜ້າເຮົາຊິມາເບິ່ງທ່ອນໂຊໂລກາງກັນເນາະ. ໂອເຄ ມື້ນີ້ກະຂໍຂອບໃຈຫຼາຍໆເນາະ, ຂໍຈົບຄລິບໄວ້ສ່ຳນີ້ເນາະ, ສະບາຍດີທຸກຄົນເດີ້.